ຂຶ້ນໄປໄດ້ຈັກປີແລ້ວ? ຕັ້ງແຕ່ນ້ອຍ ເກີດມາແລ້ວກໍແມ່ເຖົ້າລ້ຽງມາ. ຄິດຮອດບໍ່? ຄິດຢາກພໍ້ບໍ່ນ້ອງ? ຄິດຢາກເຫັນໜ້າເພິ່ນບໍ່? ບໍ່ຢາກເຫັນແລ້ວ ລາວປະເຮົາຕັ້ງແຕ່ນ້ອຍ ໃໝ່ແລ້ວເດ້ ລາວກໍຮັກລູກລາວໃໝ່. ຮັກລູກໃໝ່ ເພິ່ນກໍຕ້ອງຄິດຮອດເຮົານີ້ແຫຼະ. ຕອນສົງຄາມແມ່ນເດ້. ໂດຍ. ທະຫານຢູ່ນັ້ນເຫັນບໍ່? ໂດຍ ໂດຍ. ຄັນວ່າເພິ່ນ ໂອ້ ງາມໆໆ ຄັກແລ້ວບາດນີ້ ແບບນີ້ເລີຍພີ່ນ້ອງເນາະ. ເພິ່ນໄປສັ່ງມາເຮັດໃໝ່ໄດ້ນີ້ເນາະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕອນສວຍໆຈັກໜ່ອຍບາດນີ້ເນາະ. ຫ້ວຍ ແມ່ນຜູ້ໃດຫັ້ນນະ ຍ່າງເລື່ອມແບກໄມ້ໄຜ່ມາແຕ່ໄກແທ້. ໂອ້ ພີ່ນ້ອງເນາະ. ເອົາ ພໍດີມາຮອບນີ້ກະເປັນຮອບຂອງນ້ອງລຽງເພິ່ນ ພີ່ນ້ອງເນາະ. ເຮືອນຊານບ້ານຊ່ອງຊິເປັນແນວໃດ ທາງຊ່າງເພິ່ນກໍມາແລ້ວແຫຼະພີ່ນ້ອງເນາະ. ຈັກຕົກລົງປົງໃຈລາຄາກັນເທົ່າໃດເນາະ ທາງບ່າວເຜິ້ງຍັງບໍ່ທັນຮູ້ພີ່ນ້ອງເນາະ. ຊິເຂົ້າໄປລອງຖາມເພິ່ນເບິ່ງຕື່ມອີກເນາະ. ພໍດີທາງບ່າວເຜິ້ງມີຍອດສົມທົບບ້ານນ້ອງເພິ່ນ 2 ລ້ານກີບພີ່ນ້ອງເນາະ. ຜູ້ເກົ່າຜູ້ເດີມພີ່ນ້ອງເນາະ ທາງອ້າຍເພິ່ນເນາະ ຄອບຄົວພານີມູນສະແຫວງຄືເກົ່າຄືເດີມພີ່ນ້ອງເນາະ. ເພິ່ນລົງມືແຕ່ວ່ານ້ອງລຽງເນາະ. ເປັນແນວໃດ? ສະບາຍດີນ້ອງ. ໂອ້ ເນາະ ເປັນໃດຄືເບິ່ງແລ້ວຄືງຽບເຫງົາແທ້ເນາະ? ໄປຫາຍາດເບິ່ງໂທລະສັບນຳໝູ່ບໍ່ມື້ກີ້ນີ້? ໂທລະສັບເຈົ້າຂອງເປັນຫຍັງ? ມັນເພລະ? ເອົ້າ ໃຊ້ແນວໃດຄືວ່າໃຫ້ເພດຸແຕ່ໂທລະສັບນີ້ຫື? ແບບວ່າເຫັນບໍ່ ຕອນນັ້ນຝົນຕົກແລ້ວເຮົາເບິ່ງໂທລະສັບຢູ່ເຮືອນ ແລ້ວມັນໝົດແບັດ ແລ້ວມັນກໍເພເລີຍ ວ່າຊິຊາກຕອນເຊົ້າມັນກໍເພ. ພະຍາຍາມເດີ ຫຼິ້ນໂທລະສັບນີ້ບໍ່ໃຫ້ແບັດມັນເບິດຈົນຕັດເນາະ. ຢ່າງໜ້ອຍກໍໃຫ້ເຫຼືອ 1% ແລ້ວໄປຊາກໄວ້. ເບິ່ງແມ່ໂທລະສັບຮ້າງໆຂອງນ້າບ່າວ ຈັກປີແລ້ວນີ້ ຕັ້ງແຕ່ຍັງບໍ່ທັນທ້ອງນ້ອງອິນເຕີ. ໂອ້ ບໍ່ແມ່ນ 3-4 ປີແລ້ວບໍ່ເນາະ? ຈັ່ງໃດກໍຕາມແຕ່ ດຽວຊິໃຫ້ນ້ອງລຽງພາຍ່າງໄປເບິ່ງທາງຊ່າງເພິ່ນເນາະ. ເພິ່ນມາມື້ເຊົ້ານີ້ບໍ່? ໂດຍ. ບໍ່ໄດ້ມີຫຍັງຕິດໄມ້ຕິດມືມາຊ້ຳພີ່ນ້ອງເນາະ. ຄືວ່າແຫຼະ ທາງບ່າວເຜິ້ງກໍບໍ່ມີ ເພາະບ່າວເຜິ້ງເນາະ ເຫັນແລ້ວພີ່ນ້ອງເນາະ ຍອດວິວກໍແຕ່ລະເດືອນກໍ 3-4 ເດືອນມານີ້ນີ້ກໍອົດຢາກປາກແຫ້ງໄປເນາະ. ໃຄແດ່ແຕ່ອາໄສທາງລຸງຈັນເພິ່ນພີ່ນ້ອງເນາະ ເພິ່ງໃບບຸນເພິ່ນຢູ່ເນາະ. ຈັ່ງໃດກໍຝາກຂອບບຸນຂອບຄຸນທາງລຸງຈັນເພິ່ນຫຼາຍໆພີ່ນ້ອງເນາະ. ໄປ ນ້ອງລຽງ ໄປເຮົາພຸ້ນແຫຼະ ຕອນນີ້ໂທລະສັບນ້າບ່າວມັນຊິຕັດກ່ອນເນາະ. ທັກທາຍພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມາກໍຍາກແດ່ລົດໃຫຍ່ນະພີ່ນ້ອງເນາະ ເພາະວ່າຄົວ ຄົວນີ້ນີ້ ຄົວນອນບໍ່ ຊື່ມັນນະ ຊື່ຄົວນອນບໍ່ນ້ອງ? ບໍ່. ຄົວຕະປວນ ຄົວນັ້ນ ຄົວປະຊວນ ຄົວປະຊວນພີ່ນ້ອງເນາະ. ທາງຂຶ້ນມາບ້ານດົງ ທາງເຂົ້າຈຸດສຸມນີ້ນະ ມັນຫັກ. ໂອ້ ເມື່ອຄືນຕົກໃຈເບິດ ມີແຕ່ລົດ 10 ລໍ້ຫວຽດພີ່ນ້ອງເນາະ. ໂດແດດອີ່ຫຼີ ໄປ ອ້ອມໄປທາງຮົ່ມພຸ້ນ. ຄົນນະສູ້ແດດໄດ້ພີ່ນ້ອງ ໂທລະສັບບ່າວເຜິ້ງມັນສູ້ບໍ່ໄດ້ເນາະ. ມັນຊິຕັດເສຍກ່ອນ. ໃສ່ລະ ຊ່າງຊຸດໃດບາດນີ້ເນາະ ຊຸດເກົ່າຊຸດເດີມເນາະ. ເອົ້າ ມາແລ້ວບໍ່ ອ້າຍຊ່າງເຮົາ ມີຢູ່ບໍ່ໄຟຟ້າບາດນີ້? ໂດແດດເນາະ. ຫຍັງຫັ້ນນະ ເຄື່ອງມື ປູ້ ເກືອກຂີ້ຝຸ່ນໄປລາວກໍໄດ້ເນາະ. ຊິເລີ່ມລົງມືອັນໃດມັນອ້າຍບາດນີ້? ກົບໄມ້ບໍ່? ທີມງານຊ່າງແຫຼ່ຄືເກົ່າພີ່ນ້ອງເນາະ. ທາງອາຈານລາວໂອ້ລົມແນວໃດ ທາງເຮົາກໍຍັງບໍ່ທັນຮູ້ດອກພີ່ນ້ອງເນາະ. ມາຖາມເພິ່ນເບິ່ງໄປນຳກັນ ນາຍຊ່າງເນາະ. ສະບາຍດີເດີຊ່າງແຫຼ່ເດີ. ໂດຍ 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 ເອົາຖິ້ມກ່ອນ ເອົາ ບໍ່ແມ່ນ ວາງກ່ອນ ວາງກ່ອນ. ໂອ້ຍເນາະ ເພິ່ນຊິເອົາອັນລູກໝູຕີຫົວເອົາແລ້ວນີ້. ເລີ່ມລົງມືມື້ນີ້ເນາະ. ວັນຫຍັງນ້ອງລຽງມື້ນີ້? ວັນພຸດເນາະ. ບໍ່ເປັນຫຍັງຕິເນາະ ເລີ່ມເຮັດມື້ໃດກໍໄດ້. ມີຂະໜາດເສົາສູງຂຶ້ນກວ່າເກົ່າ. ບາດນີ້ເອົາສູງໄດ້ເດີ ເອົາ 2 ແມັດໂລດບາດນີ້ ເຜື່ອໄວ້. ປະມານແມັດ 8 ແມັດ 9 ນີ້ແຫຼະເນາະ ຕາມໝູ່ຄູ່ເພິ່ນໂອ້ລົມໄວ້ຫັ້ນແຫຼະເນາະ. ທາງອາຈານລາວເພິ່ນວ່າແນວໃດຊະ? ສູງແລ້ວ ໃຫ້ສູງແລ້ວທາງລຸ່ມ. ອໍ ທາງລຸ່ມ ຊື່ຕົວນັ້ນແມັດໜຶ່ງເລີຍ ຕີນເສົາ. ໂອ້ ຕີນເສົາແມັດໜຶ່ງ. ແມ່ນ ເສົາມັນສັ້ນ. ເສົາຕົວນີ້ຈັກແມັດ? 4 ແມັດບໍ່? 4 ແມັດ 10. 4 ແມັດ 10 4 ແມັດ 10 ກໍເອົາ 2 ແມັດກັບ 2 ແມັດປາຍໜ້ອຍໆເນາະ ທາງເທິງເນາະ ແມັດ 9 ກັບ 2 ແມັດປາຍກໍໄດ້ ພໍດີງາມເລີຍພີ່ນ້ອງເນາະ. ສົມມຸດວ່າເຮັດສ່ຳກັນເລີຍ ມັນກໍຊິເຮັດຕຸປຸຢູ່ໄດ໋ເນາະ. ອັນນີ້ກໍ ແມ່ນ ຕ້ອງເບິ່ງອີກເທື່ອໜຶ່ງພີ່ນ້ອງເນາະ ອັນເບິ່ງຝີມືຊ່າງເພິ່ນອີກບາດນີ້ພີ່ນ້ອງເນາະ. ແລະກໍຄ່າໄມ້ຄ່າມືເດ້ ຊ່າງແຫຼະ ສ່ຳເກົ່າ ສ່ຳເກົ່າ 30 ລ້ານປະຫານໃຈ. ແມ່ນ ໂອ້ໂຕເນາະ. ມື້ນັ້ນເຂົ້າໄປບ້ານຊ່າງແຫຼະເພິ່ນກັບລຸງຈັນພີ່ນ້ອງເນາະ. ແມ່ນ ເພິ່ນ ເຂົ້າໄປຫາເຮັດອັນພໍ່ຕູ້ຢູ່ເມຍສອງຄົນບໍ່? ແມ່ນ. ອໍ ໂຕເຫັນແຕ່ວ່າເບົາອົງຂີ້ຄ້ານເນາະ ເຫັນພໍ່ຕູ້ເພິ່ນຫັ້ນບາດນີ້ເນາະ. ບ້ານຫຍັງກໍອັນຊ່າງແຫຼະ ບ້ານກະແລງໃນ ບ້ານນັ້ນບໍ່? ໂດຍ ເກັງຫຼວງ ບ້ານເກັງຫຼວງໃນເນາະ ບ້ານເຈົ້າເນາະ. ແມ່ນ. ໂອ້ ບ້ານເພິ່ນສະອາດສະອ້າງພີ່ນ້ອງເນາະ. ບ້ານເກັງຫຼວງ ອັນວ່າແລ້ວກໍເສົາເປັນແບບຄືອັນປອກປືນລົດຖັງ ແມ່ນເສົາຫຍັງນະ ເສົາເຈາະນ້ຳເພິ່ນບໍ່? ທີ່ເພິ່ນເຮັດຄາເລົ້າຫັ້ນເດ້. ເສົາເຂົາຕໍ່ນັ້ນຄືເກົ່າເດ້ ຕໍ່ບາດານ ນ້ຳບາດານບໍ່? ບໍ່ ນ້ຳຕອນສົງຄາມເດ້ ຕໍ່ນ້ຳມັນນີ້ແຫຼະ. ໂອ້ ດູດນ້ຳມັນ. ແມ່ນ. ດູດນ້ຳມັນຂຶ້ນມາໃຊ້ເອງ. ແມ່ນ. ຕອນສົງຄາມແມ່ນເດ້. ໂດຍ. ທະຫານຢູ່ນັ້ນເຫັນບໍ່? ໂດຍ ໂດຍ ຄັນວ່າເພິ່ນຊິທຽວມາສົ່ງ ໂດນສອຍເດ້ເນາະ. ແມ່ນ. ໃສ່ທໍ່ເລີຍ ເພິ່ນກໍເລີຍເຈາະ ເຈາະນ້ຳມັນດິບຂຶ້ນມາກັ່ນເອງພີ່ນ້ອງເນາະ. ສະຫຼຸບຄົນຕະກີ້ສຸດຍອດໄອເດຍ ສຸດຍອດຄວາມສະຫຼາດ ສຸດຍອດຄວາມສາມາດພີ່ນ້ອງເນາະ. ຖ້າວ່າເພິ່ນຄິດວ່າເປັນເຫຼັກ ເພິ່ນເຈາະນ້ຳບາດານວ່າໃດເນາະ ເພິ່ນບໍ່ມີນ້ຳກິນ ທາງວ່າເພິ່ນວ່າ ທາງລຸງຈັນວ່າປອກລູກປືນວ່າໃດ. ໂອ້ ແມ່ນບໍ່? ຫຼຽວເບິ່ງຄືຍາວ ປອກລູກປືນມັນຊິຍາວຈັກເທົ່າໃດນີ້ວ່າ. ເນາະ ຖຽງກັນກັບລຸງເພິ່ນມື້ນັ້ນ ໂອ້ຍວ່າ ເພິ່ນກໍຄາໃຈເນາະ ບາດນີ້ຖ່າຍຄລິບດຽວລົງຖາມປ້າລຸງໃນເຟສບຸກບາດ. ເອົາ ໄດ້ຄວາມນຳຊ່າງແຫຼະເພິ່ນພີ່ນ້ອງເນາະ ວ່າເປັນປອກເຈາະນ້ຳ ຫຼືວ່າເຈາະນ້ຳມັນຫັ້ນແຫຼະພີ່ນ້ອງເນາະ. ມື້ນີ້ມີຂັ້ນຕອນຫຍັງແດ່ຊ່າງແຫຼະ? ມີແຕ່ກົບໄມ້ແຫຼະ. ກົບໄມ້ ກົບໄມ້. ໂອ້ ເພິ່ນ ຜູ້ໜຶ່ງເພິ່ນໄປຫາອັນເສົາມາເຮັດກັງຮົ່ມເນາະ ມັນແດດ ແດດ ຢູ່ກາງຈ້າເລີຍພີ່ນ້ອງເນາະ. ມີແພກັນແສງຄັກເນາະ. ໂດຍ ຜ້າສະແລນບໍ່ ສະແລັດ ຜ້າສັງເພິ່ນເອີ້ນ ຜ້າກັນແສງ ຜ້າດຳໆຫັ້ນນະ ຜ້າດຳໆ ແຕ່ອັນນີ້ນີ້ ໂອ້ຍ ຢ້ານແຕ່ມັນປິວເນາະ ປິວ. ເອົາພີ່ນ້ອງເນາະ ເບິ່ງຊ່າງແຫຼະເພິ່ນບັນຈົງຝີມືບ້ານໜອງລຽງເພິ່ນອີກເທື່ອໜຶ່ງເນາະ. ເສົາເດ້ຊະ ກົບຄືຊິຍາກບໍ່ເວົ້າ? ຍາກແຫຼະເສົາຕົວນີ້ ໄມ້ແກ່ນເນາະ ໄມ້ແກ່ນແນ່ ມັນຫຼາຍປີແນ່. ໂອ້ ພີ່ນ້ອງເນາະ ໄປໜອງລຽງ ທາງອັນ ຂອບໃຈທາງຊ່າງທັງສອງເພິ່ນພີ່ນ້ອງເນາະ. ອ້າຍຊິພາໄປຍ່າງເບິ່ງ ນ້ຳມື້ນັ້ນເດ້ ຈິກນ້ຳ ກ່ອນ ໂອ້ ຢູ່ເຮືອນນ້ອງໃຈດີ ມີແຕ່ຢູ່ເຮືອນນ້ອງໃຈດີພຸ້ນແຫຼະເນາະ. ຊິໄດ້ຊື້ມາໃຫ້ໃໝ່ບໍ່ຈັກນີ້ເນາະ ຫຼືວ່າໄປຢືມເພິ່ນກ່ອນໄດ້ບໍ່ເນາະ? ເພິ່ນໃຊ້ຢູ່ບໍ່? ບໍ່ໄດ້ໃຊ້. ມີແຕ່ໄປຢືມມາກ່ອນກໍໄດ້ເນາະ. ຈັກໜ້ອຍຈັ່ງໄປເອົາຊັ້ນເນາະ. ດຽວທາງອັນອ້າຍພາອັນນ້ອງລຽງມາພີ້ເຈົ້າ ນີ້ເນາະ. ປາດໂຕ ພີ້ 30 ລ້ານຄືເກົ່າພີ່ນ້ອງເນາະ. ບໍ່ມີຂຶ້ນ ບໍ່ມີເກີນ ບໍ່ມີຫຼຸດ ບໍ່ມີລື່ນ ສ່ຳເກົ່າເນາະ ແຕ່ເພີ່ມຄວາມສູງຂອງບ້ານໃຫ້ພີ່ນ້ອງເນາະ. ໂອ້ຍ ໂອ້ຍ ລົ້ມບາດນີ້. ໄມ້ຫຍັງ? ໄມ້ຂີ້ເຫຼັກບໍ່? ເພິ່ນເອົາຫ້າງໄມ້ຂີ້ເຫຼັກເລີຍພີ່ນ້ອງເນາະ. ນີ້ເພິ່ນຊິເລີ່ມລົງມືກົບໄມ້ພີ່ນ້ອງເນາະ. ໄຟນີ້ດຶງມາຈາກບ້ານພຸ້ນເລີຍເນາະ. ໂອ້ ເອົາເສົາດີຂະໜາດເລີຍເນາະ. ຕໍ່ມາແຕ່ບ້ານນ້ອງແຕງຈິງເນາະ. ໄມ້ນີ້ບໍ່ໄດ້ເສຍຈັກເສັ້ນລະວ່ານ້ອງລຽງ? ໄມ້ນີ້ບໍ່ໄດ້ເສຍຈັກເສັ້ນບໍ່? ເອົາເນາະ ຄືເກົ່າ ຖ້າວ່າຂອງໂອ້ແລ້ວເນາະ. ເອົາໃຫ້ທາງຊ່າງເພິ່ນ. ໂອ້ ແດດອີ່ຫຼີນີ້ ທາງຊ່າງເພິ່ນນີ້ ງານນີ້ຄືຊິງານຫຍາບເລີຍ ງານໜັກເລີຍເນາະ. ປະ ພານ້າບ່າວໄປເບິ່ງເສົາແດ່ເນາະ. ຫຼຽວມາແຕ່ໄກຄືວ່າສູງຈົນເທີນຢູ່. ໂອ້ຍ ຂີ້ງໍບືນໂນນນີ້ ສູງສ່ຳເຈົ້າລະບໍ່ຈັກເດ້. ຝັງລົງອັນ ກໍເຫຼືອຢູ່ 90 ເຊັນ ແອ່ນໆ ພີ່ນ້ອງເນາະ. ໂອ້ໂຕ ເພິ່ນເອົາລົດໄດ້ມາສົ່ງໃຫ້ເນາະ ຍໍລົງວ່າຊັ້ນນີ້. ປາໂຕ ຈົນພຽງ ຈັກກະແລ້ນ້ອງລຽງເລີຍເນາະ. ໂອ້ ງາມໆໆ ຄັກແລ້ວບາດນີ້ ແບບນີ້ເລີຍພີ່ນ້ອງເນາະ. ເພິ່ນໄປສັ່ງມາເຮັດໃໝ່ໄດ໋ນີ້ເນາະ. ໂອ້ ໜ້າ 17 ໜ້າ 18 ເລີຍນີ້ ບໍ່ແມ່ນໜ້າ 20 ພຸ້ນບໍ່ນີ້ ໜ້າ 20 ເສົາໜ້າ 20 ເລີຍພີ່ນ້ອງເນາະ. ທາງນາແກຍັງມາແລ້ວພຸ້ນນະ ທາງບ່າວບຸນບ້ານປ່າເພິ່ນພີ່ນ້ອງເນາະ. ແກ່ອຸປະກອນມາໃຫ້ເຮືອນໃຜເດ້ນະ. ບໍ່ແມ່ນຂອງເຈົ້າບໍ່ນ້ອງ? ຈັ່ງວ່າຄືແກ່ສັງກະສີມາ ແກ່ມາໃຫ້ໃຜເດ້. ໂອ້ ສົງໄສອັນຂອງລຸງເຮີມ ແກ່ມາເຮັດຄອກໝູ ຄອກປາ ຄອກຫຍັງຫັ້ນແຫຼະພີ່ນ້ອງເນາະ. ພຸ້ນມາ ຫາບ່ອນຊົນເຊົາແດດກ່ອນຈັກໜ່ອຍນ້ອງເອີຍເນາະ ບໍ່ໄຫວແລ້ວ ເຫຼື້ອມມຽງໆແລ້ວຫົວນີ້. ໂອ້ ກໍວ່າບ້ານ ໄປໄດ້ບ່ອນເຮົາເຫັນລະເບີດ ຮະ ບ່ອນເຮົາເຫັນລະເບີດບໍ່? ແມ່ນ. ໂອ້ຍ ມັນກໍຄືຊິແຫ້ງເບິດລະມັ້ງບ້ານເນາະ. ວ່າບ້ານນ້ອງແຕ່ງໃຈດີ ວິວງາມແລ້ວ ບ້ານນ້ອງລຽງນີ້ແຫ້ງຄັກບາດນີ້ເນາະ. ເອົານີ້ແຫຼະເນາະ. ໂອ້ ໃຫ້ປ້າລຸງເພິ່ນເຫັນວິວທາງຫຼັງບ້ານນຳເນາະ. ເອົາເນາະ ມານັ່ງຊົນເຊົາຮົ່ມກ້ວຍເນາະ. ໃສ່ຫາບ່ອນນັ່ງກ່ອນພີ່ນ້ອງເນາະ ຕາກແດດຈັກນີ້. ເຫັນຢູ່ບໍ່ກ້ອງ? ຄືຊິເຫັນຢູ່ເນາະພີ່ນ້ອງເນາະ. ເອົາເນາະ ກະມີແຕ່ຖ້າເບິ່ງນີ້ແຫຼະ ບ້ານນ້ອງລຽງເພິ່ນອີກຫຼັງໜຶ່ງພີ່ນ້ອງເນາະ ວ່າຊ່າງເພິ່ນຊິເຮັດອອກມາແນວໃດ. ບອກເພິ່ນແລ້ວເດີນ້ອງລຽງເດີເນາະ ຖ້າວ່າມັນຕ່ຳບໍ່ ຫຼືແນວໃດກະ ອ້າຍ ອັນສູງຂຶ້ນກວ່ານີ້ບໍ່ໄດ້ບໍ່ ຫຼືແນວໃດຫັ້ນນະ. ພໍ່ເຈົ້າໄປໃສເນາະ? ໄປໃສ? ຢູ່ເຮືອນບໍ່? ເພິ່ນບໍ່ໄດ້ອອກໄປນອນພຸ້ນບໍ່? ນອນ ນອນຢູ່ໂຮງງານຄືເກົ່າ. ເຈົ້າໄດ້ໄປນອນໃສຊຸມື້ນີ້? ນອນຢູ່ເຮືອນ. ນ້ອງໃຈດີບໍ່ໄດ້ຊວນໄປນອນນຳບໍ່? ເອົາ ກໍສຸດແລ້ວແຕ່ເພິ່ນແນ່ເນາະ ຢ້ານເພິ່ນເຫງົາຊື່ ກໍເລີຍວ່າຢາກໃຫ້ເພິ່ນຊວນນ້ອງລຽງໄປນອນນຳພີ່ນ້ອງເນາະ. ຄົນອື່ນກໍມີບ່ອນຊົນບ່ອນເຊົາບໍ່ແລ້ວ ຍັງແຕ່ນ້ອງລຽງບາດນີ້ ຍັງກັບພໍ່ ຍັງອາໄສອັນທາງອັນໂຮງງານເພິ່ນຢູ່ພີ່ນ້ອງເນາະ. ກິນເຂົ້າແລ້ວບໍ່ເຈົ້ານະ? ຍັງບໍ່ທັນກິນຊ້ຳ. ຍັກອ້ອຍ ມັນແດດນະ ແດດສ່ອງໜ້າ ຍິງແຂ້ວແກກແຊກຢູ່. ດີໃຈບໍ່ລະ? ດີໃຈບໍ່? ຄິດໄວ້ຢູ່ບໍ່ວ່າບ້ານເຈົ້າມັນຊິອອກມາເປັນແນວໃດ? ມີຄົນເອົາແບບໃຫ້ເບິ່ງແລ້ວບໍ່? ອາດຈະລາວ. ເຈົ້າເລືອກແບບໃດບາດນີ້? ວ່າແບບນີ້ ແບບເຮືອນໃຈດີເລີຍ. ບໍ່ມີເວັ້ນວັກ ບໍ່ມີອັນຫ້ອງແບບອື່ນອີກບໍ່ ຫຼືແບບດຽວເລີຍ? ຍັງບໍ່ຮູ້ເທື່ອວ່າຫ້ອງແບບໃດ. ເຈົ້າເຄີຍເຫັນບໍ່ບ້ານນ້ອງ? ໂອ້ ຄືຊິບໍ່ເຄີຍເຫັນເລີຍເນາະ. ຖ້າເຫັນຄລິບຊຸມອ້າຍນີ້ຊິເຫັນເນາະ ບ້ານນ້ອງມາຍນ້ອງທາຍ ແບບນັ້ນກໍໂອ້ຢູ່ເດ້ພີ່ນ້ອງເນາະ. ຫ້ອງ ເຫັນຢູ່ ເຫັນຢູ່ບໍ່? ຫ້ອງນ້ອງເພິ່ນຊິຢູ່ອີກຫ້ອງໜຶ່ງ ແລ້ວກະມີຫ້ອງໂຖງຢູ່ໃນອີກອັນໜຶ່ງເນາະ. ແບບນັ້ນກໍຄັກຄືກັນເດ້ພີ່ນ້ອງເນາະ ແບບບ້ານນ້ອງລຽງ. ແລ້ວຜູ້ອັນ ໃຜກໍທີ່ວ່າມາແຕ່ບ້ານປາໄຫຼ ເພິ່ນໄປໃສແຫຼະ? ຄົນທີ່ມາແຕ່ບ້ານປາໄຫຼນະ. ຢູ່ໃສ? ເອົ້າ ຄົນທີ່ອັນເພິ່ນອອກມານຳພໍ່ເຈົ້າຫັ້ນແຫຼະ. ອໍ ແລ້ວອັນນັ້ນໄປເສຍຫຍ້າບໍ່? ໄປເສຍຫຍ້າ. ໂດຍ. ຄືເພິ່ນນີ້ອອກມານຳມັນພໍ່ນ້ອງລຽງເນາະ ເພື່ອວ່າມັກຮັກຫັ້ນແຫຼະເນາະ ເພື່ອຄວາມຮັກເພິ່ນຈຶ່ງອອກມາ. ຕາມເບິ່ງນີ້ພໍ່ນ້ອງລຽງຄືຊິບໍ່ມັກແຫຼະແນວນີ້ເນາະ. ເວົ້າຫຍອກກັນພີ່ນ້ອງເດີເນາະ. ເອົາ ມາເບິ່ງກະເວົ້າໄປຊັ້ນແຫຼະ ແຊວນ້ອງເພິ່ນພີ່ນ້ອງເນາະ. ໂອ້ ໂຕເທົ່າມີຮົ່ມນີ້ຄືຊິສະບາຍຈ່ອຍໆຢູ່ເທິງເນາະນ້ອງເນາະ. ອັນນີ້ຊົນເຊົາໃນຮົ່ມກ້ວຍໜ້ອຍດຽວໜຶ່ງພີ່ນ້ອງເນາະ. ໃຄແດ່ແຕ່ວ່າເພິ່ນບໍ່ວາງລະເບີດໄວ້. ມີແຕ່ຂຽນປ້າຍໃສ່ຫັ້ນແຫຼະ ຫ້າມວາງລະເບີດນະ ຊີ້ເດີ ດຽວໜູຕື່ນວ່າຊີ້. ໂອ້ ຄືມື້ນັ້ນນະ ວ່າເພິ່ງຢູ່ຂ້າງຫຼັງ ຂ້ອຍຫຼຽວໄປນະ. ຈະເອໂລດບໍ່? ຂ້ອຍແລ່ນໜີ. ເອົາ ແຕ່ເຊົ້າມື້ນີ້ໃຜແດ່ເຂົ້າມາຫາເຈົ້ານ້ອງລຽງ? ມີບ່າວໄລ ໄທສິດ ຊ່າງ ບ່າວໄລ ຄືບ່າວໄລ. ເອົາ ເພາະວ່າມື້ນີ້ກໍລົດຕິດຄືເກົ່າ ຫົວຂົວຫັກພີ່ນ້ອງເນາະ. ຍັງບໍ່ທັນແລ້ວ. ຍັງ ຂີ່ລົດຈັກເມືອນີ້ກໍລຳບາກ ຢ້ານລົດໃຫຍ່ມັນເບກແຕກ. ຖ້າວ່າຖະໜົນລື່ນນີ້ ໂອ້ຍ ອັນຕະລາຍຄັກພີ່ນ້ອງເນາະ. ຖ້າວ່າຝົນຕົກຫັ້ນນະ ເພາະມັນເປັນດິນໜັງໝູເພິ່ນເອີ້ນ ດິນດາກເນາະ ດິນແບບນີ້ ດິນແດງໆນະພີ່ນ້ອງເນາະ ຈັກດິນຫຍັງເອີ້ນ ດິນໜັງໝູອະ ແລ້ວມັນລື່ນບາດນີ້ ຂະໜາດລົດ 10 ລໍ້ແບບນີ້ນີ້ພີ່ນ້ອງ ທີ່ແລ່ນໄປນີ້ ເມື່ອຄືນນີ້ເນາະ ຕອນຫົວຄ່ຳຫັ້ນນະ ເພິ່ນເອົາຫົວໂດຍລົດລົງຈາກເນີນຫັ້ນນະ ເບກຫຼັງເພິ່ນບໍ່ຢູ່ຫຼາຍ ເກີດ ໂອ້ ທາງບ່າວເບິ່ງແລ້ວກໍຢ້ານ ບໍ່ກ້າໄປທາງໜ້າເພິ່ນເນາະ ມີແຕ່ຈອບໄປທາງຫຼັງເພິ່ນ ຄັນທາງຫຼັງບັດມາອີກບາດນີ້ ແຮ່ງຢ້ານຕື່ມອີກບາດນີ້. ຢ້ານລົດມັນຕິດຫຼາຍ. ນີ້ຫາກໍປ່ອຍມາພີ່ນ້ອງເນາະ ຖ້າເບິ່ງເດີ ສົມມຸດວ່າອີກ 5 ນາທີ ບ່າວເຜິ້ງນີ້ອອກໄປນີ້ ຍັງບໍ່ໄດ້ວິດໃດເນາະ ລົດນີ້ ເພາະວ່າທາງນັ້ນມາແລ້ວ ທາງນີ້ຊິໄປ ທາງນີ້ຊິໄປ ທາງນັ້ນມາ ເພິ່ນຜັດກັນ ເພາະວ່າເປັນທາງເລນດຽວເດ້ ທາງລົງກໍຍາກຊ້ຳບາດນີ້. ລົດກາງຄືນກໍບໍ່ໄດ້ພັກ ບໍ່ໄດ້ເຊົາ. ໂອ້ ກາງຄືນກໍມີເດ້ນີ້. ລຳບາກເດ້ ສັນຈອນໄປມາລົດໃຫຍ່ ລົດຈັກກໍແຮ່ງລຳບາກ ລົດຈັກກໍໄດ້ຢ້ານ. ເດ້ ພໍ່ເຈົ້າແມ່ນບໍ່ນີ້? ຊື່ແນວໃດພໍ່ເຈົ້າ? ຊື່ດີເນາະ ຄິດວ່າເພິ່ນມີຊື່ອື່ນອີກເນາະ. ອ້າວ ເນາະ ຂໍອະນຸຍາດຖາມນ້ອງເພິ່ນຈັກໜ້ອຍ ພີ່ນ້ອງ ເທົ້າຄວາມຫຼັງມາຈັກໜ້ອຍກ່ອນ. ແມ່ເຈົ້າເພິ່ນຜູ້ເພິ່ນທີ່ເສຍຫັ້ນນະເນາະ ອ້າຍຂໍໂທດເດີ ແມ່ເຈົ້າເພິ່ນຜູ້ທີ່ເສຍນະ ເພິ່ນຢູ່ບ້ານໃດ? ເພິ່ນເປັນລູກ ແມ່ນ. ບໍ່ໄດ້ເສຍ. ຮະ? ເພິ່ນບໍ່ໄດ້ເສຍ. ເພິ່ນໄປໃສ? ເພິ່ນອັນ ເພິ່ນປະກັນເດ້. ໂອ້ ຂໍໂທດຂໍອະໄພ. ແລ້ວຜູ້ໃດຊະທີ່ວ່າເສຍນະ? ເມຍຜູ້ນີ້ເນາະ? ແມ່ທີ່ຈິງ ແມ່ອັນນັ້ນ ເມຍພໍ່ຈິງ. ໂອ້ ເພິ່ນຜູ້ທີ່ເສຍເນາະ. ແລ້ວແມ່ເຈົ້າເພິ່ນກໍມາຢາມເຈົ້າຢູ່ບໍ່ລະ? ເພິ່ນໄປໃສດຽວນີ້? ເພິ່ນເອົາຜົວ ເພິ່ນຢູ່ຫວຽດ ຢູ່ດົງຫາພຸ້ນ. ອໍ ເຈົ້າເປັນລູກສອດຫວຽດ. ແປວ່າ ຄືແມ່ນະຢູ່ເມືອງຫວຽດ ຄົນລະເທິງເມືອງຫວຽດແຫຼະ. ອໍ ເປັນຄົນມົ້ງຫວຽດແຫຼະ. ຄົນມົ້ງຫວຽດ. ແມ່ນ. ມີມົ້ງຫວຽດອີກເນາະ. ກໍຄືບ້ານເຮົາລະມີເຜົ່າມົ້ງ ເຜົ່າບຣູ ເຜົ່າໂອ້ຍ ເຜົ່າຫຍັງໄປເນາະ. ເພິ່ນໄປໄດ້ຈັກປີແລ້ວລະ? ຕັ້ງແຕ່ນ້ອຍ ເກີດມາແລ້ວກໍແມ່ເຖົ້າລ້ຽງມາ. ເກີດມາແລ້ວແມ່ເຖົ້າລ້ຽງມາ. ແມ່ນ. ຕັ້ງແຕ່ນ້ອຍ ສ່ຳບໍ່ເຫັນຮອດແມ່ ຍັງບໍ່ຮູ້ຈັກອີ່ຫຍັງເລີຍ ນ້ອຍແທ້ ເກີດມາ ເກີດມາກໍປະເລີຍ ບໍ່ໄດ້ຕິດຕໍ່ກັນມາເລີຍ. ສົງສານນ້ອງເພິ່ນເນາະ ເກີດມາກໍຍັງບໍ່ທັນໄດ້ເຫັນໜ້າແມ່ເນາະ. ຄິດຮອດບໍ່? ຄິດຢາກພໍ້ບໍ່ນ້ອງ? ຄິດຢາກເຫັນໜ້າເພິ່ນບໍ່? ບໍ່ຢາກເຫັນແລ້ວ ລາວປະເຮົາຕັ້ງແຕ່ນ້ອຍເດ້. ເອົ້າ ຈັ່ງໃດເພິ່ນກໍເປັນແມ່ເຮົາເດ້. ໂອ້ ລາວກໍມີຄອບຄົວໃໝ່ແລ້ວເດ້ ລາວກໍຮັກລູກລາວໃໝ່. ຮັກລູກໃໝ່ ເພິ່ນກໍຕ້ອງຄິດຮອດເຮົາແດ່ແຫຼະເນາະ. ເອົາເນາະ ເຮົາກໍໃຫຍ່ມານຳແມ່ເຖົ້າ ເຮົາຄິດວ່າແມ່ເຖົ້າແລ້ວລ້ຽງເຮົາ ຄິດວ່າແມ່ເຖົ້າເປັນແມ່ແລ້ວເນາະ. ໂດຍ. ເອົາເນາະ ກໍບໍ່ເປັນຫຍັງພີ່ນ້ອງເນາະ ຖ້າວ່າເຫັນກໍດີເນາະ ບໍ່ເຫັນກໍບໍ່ເປັນຫຍັງ. ຢາກເຫັນຈັກເທື່ອໜຶ່ງບໍ່ໃນຊີວິດ ແບບວ່າໜ້າຕາຄົນທີ່ຖິ້ມເຮົານີ້ເປັນແນວໃດຈັ່ງຊີ້ນະ? ກໍເຫັນຢູ່ໃນໂທລະສັບ ລາວໂທຫາຂ້ອຍນະ. ແລ້ວລາວ ອັນນັ້ນ ລາວມີລູກແລ້ວ ແລ້ວເດ້ ແລ້ວຂ້ອຍບໍ່ໄດ້ຫຼິ້ນ ຂ້ອຍບລັອກຖິ້ມແລ້ວ. ເພິ່ນໂທມາຫາເຈົ້າທາງໂທລະສັບ. ແມ່ນ. ໜ້າຕາເພິ່ນເປັນແນວໃດ? ຈັກຊິເວົ້າແບບໃດ. ເພິ່ນເວົ້າພາສາເຮົາບໍ່? ພາສາລາວກໍເພິ່ນເວົ້າໄດ້ ພາສາຫວຽດກໍເວົ້າໄດ້. ໂດຍ. ຄືເຮົາຄືກັນ ແຕ່ມັນຕ່າງກັນໜ້ອຍໜຶ່ງ. ເຂົາເອີ້ນໂມງນະແມ່ນເຢີ. ເຢີ. ແມ່ນ. ເຂົາເວົ້າຫຼາຍແລ້ວເຮົາກໍບໍ່ຮູ້ຄືກັນ. ແຕ່ຟັງໜ້ອຍໜຶ່ງໄດ້ຢູ່ເນາະ. ໂດຍ. ຮູ້ວ່າເພິ່ນຢູ່ເມືອງໃດລະ? ຢູ່ດົງຫ້າ. ຢູ່ດົງຫ້າ. ແມ່ນ. ໃກ້ໆ ນີ້ແຕ່ວ່າ ດົງຫ້າມັນໃກ້ພຸ້ນເດ້. ໃກ້ບໍ່? ດົງຫ້າ. ຕອນນັ້ນຂ້ອຍໄປດົງຫ້າແລ້ວຂ້ອຍຈົນໄຫ້ຮ້ອງພໍ່ຂ້ອຍ ໂອ້ ຂ້ອຍຢາກ ອັນນັ້ນຂ້ອຍຮາກ ບໍ່ ຂີ່ລົດບໍ່ໄດ້. ເມົາລົດວ່າຊັ້ນຊະເນາະ. ບໍ່ຢາກເຈີເລີຍເປັນບໍ່ແມ່ນ ຫຼືວ່າຢາກເຫັນ? ເຫັນແລ້ວ. ເຫັນແລ້ວເນາະ. ເຫັນໃນໂທລະສັບ. ເຫັນໃນໂທລະສັບ ໜ້າຕາເພິ່ນເປັນແນວໃດ? ກະບໍ່ຈັກຊິເວົ້າ. ຈັກຊິເວົ້າແນວໃດ? ລາວເປັນຜູ້ງາມບໍ່ ຫຼືຜູ້ຂີ້ຮ້າຍ ຫຼືວ່າທຳມະດາ? ກະທຳມະດາ. ໜ້າລາວຢາກຄ້າຍຄືເຈົ້າຢູ່ບໍ່? ແມ່ນ. ຖ້າວ່າເປັນອ້າຍນີ້ ເຖິງຊິຮ້າງປະກັນໄປສ່ຳໃດ ກະຄັ້ງໜຶ່ງໃນຊີວິດເນາະ ຖ້າເຫັນກັນນີ້ຢາກກອດບາດໜຶ່ງ. ເພາະລາວໃຫ້ຂ້ອຍໄປຫາລາວຢູ່ລະບ່າວນີ້ ໃຜຊິກ້າໄປຫາເນາະ. ລາວກໍມີຜົວໃໝ່ແລ້ວ ໂອ້ ຈັກໜ້ອຍຜົວລາວຮູ້ ຜົວລາວຕີລາວບໍ່. ຍັງເປັນຫ່ວງຄວາມປອດໄພຂອງແມ່ຢູ່ ຊັ້ນຊະ. ມັນຕັດບໍ່ຂາດໄດ໋ ແຕ່ວ່າເຮົາໃຫຍ່ມາເຮົາຄິດໄດ້ນະ ເຮົາຕ້ອງມີຄັ້ງໜຶ່ງແຫຼະ. ຄືບ່າວຕູນນີ້ຄືກັນ ລາວໄປຕາມຫາພໍ່ລາວແຕ່ກີ້ ບ່າວຕູນນີ້. ເຫັນນະ. ຮະ? ເຫັນນະ. ເຫັນແຫຼະ ຕາມພໍ່ຢູ່ປາກເຊພຸ້ນບໍ ພາກັນຕາມຫາພໍ່ເພິ່ນ ພໍ່ບ່າວຕູນນະ. ແຕ່ກີ້ເພິ່ນເວົ້າສູ່ຟັງເນາະ ທາງລຸງຈັນເວົ້າສູ່ຟັງພີ່ນ້ອງເນາະ. ໃນຄລິບເພິ່ນກໍໜ້າຊິລົງໄວ້ຢູ່ເນາະ ທາງທີມງານເຮົາເນາະ ວ່າໄປຕາມຫາພໍ່ບ່າວຕູນເນາະ. ຖາມລຸງຈັນເວົ້າໄປເວົ້າມາ ໜ້າຄືກັນເນາະ. ໄປຮອດເຊີໄພພໍ່ເພິ່ນວ່າ ເຊີໄພພໍ່ບ່າວຕູນວ່າ ໄປຮອດແລ້ວເອີ້ນພໍ່ ພໍ່ເບິດສູ່ຄົນເດີ ເພິ່ນວາງແຜນກັນໄວ້. ໄປຮອດກໍລົງຈາກລົດກໍເອີ້ນພໍ່ ພໍ່ ພໍ່ ພໍ່. ໂອ້ ຊຸມເຈົ້າບໍ່ຕ້ອງມາຕົວະ ລາວວ່າ ທາງລຸງຈັນເວົ້າສູ່ຟັງ ນີ້ແຫຼະ ໝໍອັນປ້ອງໆນີ້ແຫຼະ ລູກຂ້ອຍ ລາວວ່າ. ເພາະວ່າເພິ່ນເຕ້ຍຄືກັນຫັ້ນນະ. ເນາະ ທາງບ່າວເຜິ້ງກໍໄດ້ຟັງມາຈາກປາກລຸງດອກພີ່ນ້ອງເນາະ. ຈັກຊິເປັນແນວໃດ ທາງບ່າວເຜິ້ງກໍຍັງບໍ່ໄດ້ເຂົ້າໄປເບິ່ງ ຍັງບໍ່ໄດ້ຄົ້ນເບິ່ງຄລິບທາງທີມງານເພິ່ນຢູ່ເນາະ. ນັ່ງລົດມາກະບ່ອນສັນຍານຂາດແດ່ ໂຫຼດແດ່ ເດ້ງແດ່ ໂທລະສັບກໍໄດ້ເນາະ. ກໍຊິປະມານນັ້ນພີ່ນ້ອງເນາະ. ມີເວລາແດ່ກໍຕອນນັ່ງລົດມາກັບລຸງເພິ່ນພີ່ນ້ອງເນາະ ຄົ້ນເບິ່ງນັ້ນນີ້ເນາະ ອະດີດເກົ່າຄວາມຫຼັງຂອງທີມງານເນາະ ທີ່ມາທີ່ໄປເປັນແນວໃດເນາະ. ບໍ່ຄືບ່າວເຜິ້ງ ບໍ່ມີທີ່ໄປ ແລະ ບໍ່ມີທີ່ມາເລີຍ. ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ. ເອົາ ທາງບ່າວເຜິ້ງກໍຊິຂໍຕົວລ່ຳລາແຫຼະ ພ້ອມທັງນ້ອງລ້ຽງເພິ່ນເນາະ. ຢ່າລືມເອົາກະຕິກນ້ຳມາໃຫ້ຊ່າງເດີຫຼ້າເດີເນາະ. ເອົາ ເບິ່ງກໍຜູ້ ອ້າວ ມັນຕຶງ. ໄປໆ ນ້ອງລ້ຽງໄປເບິ່ງໄປເນາະ. ເອົາ ລາປາລາລຸງເພິ່ນເລີຍກໍແລ້ວກັນເນາະ. ສະບາຍດີເຈົ້າເນາະ. ພຸ້ນແລ້ວ ໂອ້ຍ ມັນຫຍັງຫັ້ນນະ ເພິ່ງວ່າບາບຢູ່ເນາະ. ຈັກຊິໄດ້ຍິນຫຼືບໍ່ເນາະ ໄມກໍໄດ້ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ບ່າວເຜິ້ງບໍ່ມີໄມພີ່ນ້ອງເນາະ ມີໄມອັນດຽວ ກໍທົນຟັງເອົາແດ່ເດີພີ່ນ້ອງເດີເນາະ. ຊາມເກັບເລັກປະສົມໜ້ອຍ ພໍໄດ້ເງິນໄປຊື້ໄມເນາະ. ກະເບິ່ງໃຫ້ບ່າວເຜິ້ງນຳແດ່ເນາະ ຮູບບໍ່ງາມ ນ້ຳບໍ່ຄ່ອງ ທ້ອງປ່ອງຫູດັງເປ ຫວີຜົມເປກໍບໍ່ໄດ້ ຜົວພັນລ້ານພີ່ນ້ອງເນາະ. ໂອ້ຍ ມາສູງແທ້ ໂທ້ ໄມ້ໂຕນີ້ຍາວໂພດ ບໍ່ຈັກ ອັນນີ້ຫາແດດກໍວິດແລ້ວນີ້ເນາະ. ອ້າວ ລູກພີ່ເພິ່ນນັ່ງຫົວວ່າຊັ້ນພີ່ນ້ອງເນາະ. ໄມ້ອ່ອນໂພດໃດ໋. ເອີຍເນາະ ນີ້ຂ້ອຍວ່າ ອ້າຍຕ້ອງເຮັດຫຼັກສອງຫຼັກຈັ່ງຊີ້ແມ່ນບໍ່? ແລ້ວກໍເອົາໄມ້ກາດຊະນີ້ໄດ໋ ເອົາໄມ້ກາດຊະນີ້ນີ້ມັດໃສ່ໂຕນັ້ນ ແລ້ວກໍມັນໄດ້ຢູ່. ແລ້ວເຈົ້າກໍຜູກເຊືອກສີ່ມຸມນີ້ ດຶງປັກຫຼັກຫັ້ນ ປັກຫຼັກຫັ້ນ ເອົາຕະປູຕອກໂລດ ໄດ້ຊົວ. ໂທດ ຈັ່ງຊີ້ຂ້ອຍວ່າເພິ່ນໂບກທຸງຂາວ. ເປັນສີສັນອີກແລ້ວພີ່ນ້ອງເນາະ ເນາະ. ບໍ່ໄດ້ ບໍ່ໄດ້ ດຽວນີ້ເນາະ ເຮັດໃຫ້ຂ້ອຍຫົວຈະເຈັບທ້ອງອີກແລ້ວບາດນີ້. ເອົ້າ ພີ່ນ້ອງເອີຍເນາະ ສົ້ນຮົ່ມສົ້ນເງົາ ພໍຊິໄດ້ແຕ່ຮົ່ມແນວນີ້ແຫຼະເນາະ ຊ່າງແຫຼະເນາະ ເອົາສັ້ນແຫຼະໆເຂົ້າ. ດຽວໃຫ້ນ້ອງເພິ່ນເອົາກະຕິກມາໃຫ້ເດີ ອ້າຍເດີ. ອັນໄປຢືມນຳນ້ອງໃຈດີເພິ່ນກໍໄດ້ລະ ຖ້າວ່າເພິ່ນບໍ່ໄດ້ໃຊ້ນະ ຖ້າວ່າເພິ່ນໃຊ້ແລ້ວກໍຫາອັນໃໝ່ພຸ້ນແຫຼະ ລັງຜອກລັງໂພມກໍມີຢູ່. ເອົາ ພີ່ນ້ອງເນາະ ລໍລຸ້ນໄປອີກຄອບຄົວໜຶ່ງ ພີ່ນ້ອງເນາະ ທາງນ້ອງລຽງເນາະ ທາງນ້ອງລຽງສຽງກະເບົາວ່າຊັ້ນຊະເນາະ. ຈັກໜ້ອຍລາວກໍຮ້ອງເພງໃຫ້ຟັງອີກຈັກມື້ກ່ອນ ຊິໃຫ້ເພິ່ນຮ້ອງເພງໃຫ້ຟັງ ພີ່ນ້ອງເນາະ. ເອົາ ມື້ນີ້ທາງບ່າວເຜິ້ງກິນກາແຟຜິດກະປ໋ອງບໍ່ຈັກ ພີ່ນ້ອງເນາະ. ແຕ່ເກົ່າຊິກິນເບີດີ້ສີແດງ ພີ່ນ້ອງເນາະ ແຕ່ມື້ນີ້ກິນເນສກາແຟລາເຕ້ວ່າຊະເນາະ ກໍເລີຍເວົ້າຫຼາຍໜ້ອຍໜຶ່ງ. ເອົາ ກາບຂໍໂທດຂໍອະໄພ ເວົ້າຜິດພາດປະການໃດກໍໄດ້ ພີ່ນ້ອງເນາະ ຄອມເມັນເຂົ້າມາເດີເນາະ. ທາງບ່າວເຜິ້ງຍິນດີຊິປັບປຸງໃໝ່ ພີ່ນ້ອງເນາະ ວ່າບ່ອນໃດຜິດພາດ ບ່ອນໃດຖືກ ບ່ອນໃດບໍ່ຖືກເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ເວົ້າຫຼາຍຢ່າຫ່າງ ໄປແລ້ວ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.